ສະບາຍດີພີ່ນ້ອງ, ມື້ນີ້ຊິພາພີ່ນ້ອງມາເບິ່ງ ເຂົາເຈົ້າມາຂາຍເຫັດເຜາະອີກລະ. ອັນນີ້ຈະເປັນເຫັດເຜາະຝ້າຍ ຫໍ່ລະ 20,000 ເນາະ. ປ້າ ລາວກະໝານນະແທ້ວ່າພີ່ນ້ອງເອີຍ. ລາວວ່າລາວຫັ້ນບໍ່ໄດ້ໄປຫາເນາະ ແຕ່ວ່າມີແຕ່ລູກແຕ່ເຕົ້າ, ລາວວ່າລາວຫັ້ນໄປຫັ້ນໄດ້ຖ້ວຍໜ້ອຍໜຶ່ງ ລາວວ່າ. ມື້ນີ້ນະກະມີແຕ່ຄົນມາຂາຍເຄື່ອງໃຫ້. ມື້ນີ້ຫຼ້າເມືອບ້ານຍ່າ. ນີ້ເປັນປ້າເນາະ ປ້າຕິມ ລາວກະໄດ້ກົບມາ ລາວວ່າມາຂາຍກົບວ່າຊັ້ນ. ແຕ່ວ່າຊິບໍ່ໄດ້ຊື້ຊ່ອຍເພິ່ນເດີກົບເນາະ, ຊື້ໝາກພິກຊ່ອຍກັນ ຫຼືວ່າໝາກເຜັດເຮົານີ້ແຫຼະ. ລາວປູກເອງ ກະເອົາຊ່ອຍເພິ່ນຖົງລະ 10,000 ວ່າຊັ້ນ, ເອົາເບິດຊອງເນາະ ເພາະວ່າລາວມີແຕ່ສອງຖົງ. ກົບນີ້ບໍ່ຄ່ອຍໄດ້ຢາກປານໃດພີ່ນ້ອງ, ກົບຫົວປີເນາະ ເພາະວ່າເຮົາໄດ້ກິນລະ, ມື້ໜ້າກ່ອນຈັ່ງຊິຊື້ຊ່ອຍລາວເນາະ. ນັ່ງໄປສັກພັກ ແມ່ປ້າຂ້ອຍກະມາອີກແລ້ວເນາະ. ນີ້ປ້າຄຳດີ ເປັນປ້າຂ້ອຍເອງເດີ ມາຂາຍເຫັດເຜາະຄືກັນເດີເຈົ້າເອີຍ. ມີແຕ່ຄົນມາຂາຍເຫັດເຜາະ, ມີແຕ່ເຫັດເຜາະຝ້າຍ ແລ້ວກະປົນໜັງແດ່ໜ້ອຍໜຶ່ງເນາະ. ນີ້ເຂົາເຈົ້າເຮັດເປັນຖົງ ຖົງລະໂລ ຖົງລະແສນເດີເຈົ້າ. ອັນນີ້ກະຂອງເຂົາເຈົ້າຝາກສອງຖົງ, ລາວວ່າເຮືອນລາວນະໄປສາມຄົນ ໄດ້ແຕ່ຖົງດຽວ ລາວວ່າ. ແມ່ຍ່າກະອອນຊອນໄດ້ຊື້ໃຫ້ເພິ່ນແລ້ວເດ້ ງວດທຳອິດເນາະ, ຊື້ໃຫ້ເພິ່ນຫໍ່ໜຶ່ງ ເພາະວ່າຫຼ້າຫັ້ນຢູ່ເຮືອນກະຍັງຢູ່, ເຮົາກະເລີຍບໍ່ໄດ້ຊື້ກິນເດີເຈົ້າ.